ເອົາ ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດທີ່ມາສຳພາດພະນັກງານ ເພິ່ນເຮັດວຽກກ່ຽວກັບອັນບ່ອນລ້ຽງປານີ້ນະພີ່ນ້ອງ ບ່ອນສາເພິ່ນລ້ຽງປາຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືພະນັກງານເພິ່ນເນາະ ພະນັກງານປະຈຳການຢູ່ນີ້ລະ ພະນັກງານ ຫຼືວ່າວິຊາການກໍວ່າໄດ້ວ່າຊະ ເພິ່ນໄດ້ມາເຮັດວຽກຢູ່ນີ້ນະ. ດຽວຊິໄປທັກທາຍເພິ່ນກ່ອນ. ເອົ້າ ສະບາຍດີລະບ່າວ. ສະບາຍດີ. ສະບາຍດີ. ອັນນັ້ນ ຂ້າພະເຈົ້າຂໍຖາມໜ້ອຍໜຶ່ງເນາະ ອັນນັ້ນ ອັນນີ້ຄືບ່ອນເພິ່ນລ້ຽງປາຫຍັງເດ ອັນນີ້ເນາະ ເພິ່ນຊິລ້ຽງປາຫຍັງເດ? ປານິນນີ້ແຫຼະ ເພິ່ນລ້ຽງປາປາກ. ໂອ້ ປະເພດປານິນກັບປາປາກເນາະ. ປານີ້ເພິ່ນລ້ຽງຂາຍໃຫ້ພີ່ໃຫ້ນ້ອງຢູ່ສວນກ້ວຍສວນທຸລຽນນີ້ບໍ່ເດ ຫຼືວ່າສົ່ງຂາຍອອກໄປທ້ອງຕະຫຼາດ? ໄປຕ່າງປະເທດພຸ້ນແຫຼະ. ໂອ້ ຄວາມໝາຍວ່າສົ່ງຂາຍອອກຕ່າງປະເທດເນາະ. ແມ່ນໆ. ໂອ້ ອັນນີ້ກໍຖືວ່າບ່ອນລ້ຽງປາຂະໜາດໃຫຍ່ເລີຍເນາະ. ອັນນີ້ມີແຕ່ບ່ອນເພິ່ນລ້ຽງປານຳ ຫຼືວ່າບ່ອນເພາະພັນປານຳບໍ່? ແມ່ນ ບ່ອນເພາະພັນນຳ. ໂອ້ ເພິ່ນຊິເພາະພັນປານຳເນາະ. ແມ່ນ. ເທິງບ່ອນເພາະພັນ ເທິງບ່ອນລ້ຽງ ແລ້ວກໍເທິງບ່ອນສົ່ງຂາຍອອກທ້ອງຕະຫຼາດ ແລ້ວກໍຂາຍໃຫ້ພີ່ໃຫ້ນ້ອງເນາະ. ແມ່ນ. ແລ້ວກໍສົ່ງຂາຍອອກຕ່າງປະເທດນຳອີກເນາະ. ແມ່ນ. ຫຼັກໆນີ້ເພິ່ນລ້ຽງປາຫຍັງແຫຼະ ວິຊາການ? ກໍຫຼັກໆນີ້ປານິນນີ້ ແລ້ວກໍປານັ້ນ ເອີ້ນປາຫຍັງ ປາສູດຫັ້ນນະ ປາໂຕໃຫຍ່ໆ. ໂອ້ ຫຼັກໆແມ່ນປານິນກັບປາປາກເນາະ. ປາປາກ ຄືພາສາພື້ນບ້ານເຮົາວ່າແມ່ນປາສູດເນາະ. ແມ່ນ. ປາສູດໃຫຍ່ຫັ້ນນະ. ອັນນັ້ນແນວພັນປານີ້ເພິ່ນເອົາມາແຕ່ໃສເດ? ເອົາມາແຕ່ບ້ານເພິ່ນບໍ່ ຫຼືວ່າເພິ່ນເອົາມາແຕ່ໃສເດເນາະ? ໂຕນີ້ຍັງບໍ່ທັນຮູ້ຄືກັນ. ໂອ້ ອັນນີ້ ອັນນັ້ນວິຊາການເພິ່ນກໍບໍ່ທັນໄດ້ຮູ້ເນາະ. ເອົ້າ ຂໍຂອບອົກຂອບໃຈເດີ. ຂໍຂອບອົກຂອບໃຈຫຼາຍວິຊາການ. ໂດຍໆ. ສະບາຍດີພີ່ນ້ອງ. ມື້ນີ້ເປັນພາບບັນຍາກາດ ອັນ ໄດ້ມາຖ່າຍວິດີໂອກ່ຽວກັບ ອັນ ບ່ອນລ້ຽງປາ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ມາກັບນາງຫັດສະດີມື້ນີ້ເນາະ ເນາະພີ່ນ້ອງເນາະ. ອັນນີ້ເປັນພາບບັນຍາກາດ ມື້ນີ້ມາກັບນາງຫັດສະດີ ນ້ອງຂອງນາງພຸດສະດີ ມາຖ່າຍວິດີໂອອີກບາດໜຶ່ງ ເພື່ອມາສຳພາດພະນັກງານໂຕຈິງ ແລະກະສຽງຈິງ ກ່ຽວກັບບ່ອນລ້ຽງປາ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາເນາະ ພີ່ນ້ອງເນາະ. ອັນນີ້ຄືຂ້າພະເຈົ້າໄດ້ມາຖ່າຍທຳອີກບາດໜຶ່ງ ເປັນຄລິບທີສອງພີ່ນ້ອງ ກ່ຽວກັບບ່ອນລ້ຽງປາຂະໜາດໃຫຍ່ເດີພີ່ນ້ອງ ເຖິງບ່ອນເພາະພັນປາ ບ່ອນລ້ຽງປາ ຂາຍອອກຕ່າງປະເທດ ຂາຍພາຍໃນນັ້ນທ້ອງຕະຫຼາດ ແລ້ວກໍຂາຍໃຫ້ພີ່ໃຫ້ນ້ອງຢູ່ສວນກ້ວຍສວນທຸລຽນເຮົາ. ເອົາ ພີ່ນ້ອງເອົາ ເຊີນທ່ຽວຊົມເລີຍພີ່ນ້ອງ. ອັນນີ້ພາໃຫ້ພີ່ນ້ອງມາເບິ່ງນຳກັນ. ເອົາ ຄ່ອຍໆເບິ່ງເດີ. ຄັນວ່າໂອເຄແລ້ວເຈົ້າຢຸດເດີ. ອັນນັ້ນ ອັນນີ້ຄືບ່ອນລ້ຽງປາຂະໜາດໃຫຍ່ເດີພີ່ນ້ອງ. ໃຫ້ພີ່ນ້ອງຄ່ອຍເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ແມ່ນອ່າງລ້ຽງປາຂະໜາດໃຫຍ່ທີ່ເພິ່ນເຮັດສົມບູນແບບແລ້ວພີ່ນ້ອງ. ອັນນີ້ເຮັດເພີເຟັກແລ້ວນະພີ່ນ້ອງ. ກໍຖືວ່າເພິ່ນຊິກະກຽມເອົາມາລ້ຽງວ່າຊະ. ແຕ່ວ່າຄືບາງອ່າງເພິ່ນກໍຊິກະກຽມເອົາມາເພາະພັນວ່າຊະເນາະ ເນາະພີ່ນ້ອງເນາະ. ອັນນີ້ຄືວ່າອ່າງໃຫຍ່ ໃຫຍ່ແບບອະລັງການເລີຍ ແບບທີ່ບໍ່ເຄີຍເຫັນພີ່ນ້ອງ. ອັນນີ້ບ່ອນລ້ຽງປາ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ຄືພີ່ນ້ອງມາແຕ່ປະເທດຫວຽດນາມ ເພິ່ນມາລົງທຶນຢູ່ນີ້ພີ່ນ້ອງເນາະ. ກະຄືຂ້າພະເຈົ້າໄດ້ຖາມພະນັກງານຢູ່ຫັ້ນນະພີ່ນ້ອງ. ຫຼັກໆນີ້ເພິ່ນຊິລ້ຽງປາຫຍັງ? ປາປາກພີ່ນ້ອງ ກັບປານິນ ປານິນພີ່ນ້ອງ. ແລ້ວເພິ່ນຫຼັກໆເພິ່ນຊິລ້ຽງແຕ່ປາເກັດນີ້ພີ່ນ້ອງເນາະ ເນາະພີ່ນ້ອງເນາະ. ເອົາ ໂອເຄ ເອົາ ອັນນີ້ເປັນພາບບັນຍາກາດນາງຫັດສະດີເດີພີ່ນ້ອງ. ເພິ່ນໄດ້ມາທ່ຽວໜອງປາ ບ່ອນເຂົາລ້ຽງປານະ ຂະໜາດໃຫຍ່ ມາກັບພໍ່ວ່າຊະ ມາເບິ່ງໂຕຈິງວ່າຊະ ມັນຊິໃຫຍ່ສ່ຳໃດ. ເອົ້າ ຄ່ອຍຖ່າຍວິດີໂອ ຖ່າຍພາບໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ. ເລີຫັດສະດີເດີ ເຈົ້າຍ່າງໆໄປພຸ້ນຈັກໜ່ອຍດອກ ຍ່າງທາງໜ້າ. ເພື່ອນຳທ່ຽວໃຫ້ພີ່ໃຫ້ນ້ອງເບິ່ງນຳ. ອັນນີ້ຄືນ້ຳ ນ້ຳເພິ່ນເອົາລົງອ່າງພີ່ນ້ອງ ເອົາລົງອ່າງ. ອັນນີ້ເພິ່ນທັນໄດ້ເອົາລົງເຕັມປານໃດເດີພີ່ນ້ອງ ຄັນເອົາລົງເຕັມນີ້ກະຫຼາຍເມັດກ້ອນຢູ່ພີ່ນ້ອງ ວ່າຊະເນາະ ພີ່ນ້ອງເນາະ. ອັນນີ້ຄືວ່າອ່າງເພິ່ນເຮັດສົມບູນແບບແລ້ວເນາະພີ່ນ້ອງເນາະ. ຖືວ່າໃຫຍ່ອີ່ຫຼີວ່າຊະ ທີ່ຂ້າພະເຈົ້າບໍ່ເຄີຍເຫັນຈັກເທື່ອ ແຕ່ວ່າມາເກັບພາບໃຫ້ພີ່ໃຫ້ນ້ອງເບິ່ງ. ອັນນີ້ຄືນ້ຳເພິ່ນໃສ່ແບບເຕັມອ່າງເລີຍພີ່ນ້ອງ. ເອົາ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນເດີ ແລ້ວກໍເບິ່ງນາງຫັດສະດີນຳ ເພິ່ນກໍມາຫຼິ້ນບ່ອນເຂົາລ້ຽງປາຄືກັນເນາະພີ່ນ້ອງເນາະ. ຖ່າຍມຸມໄກມຸມໃກ້ໃຫ້ພີ່ນ້ອງເຫັນ. ອັນນີ້ຄືຂ້າພະເຈົ້າໄດ້ມາເກັບພາບອີກບາດໜຶ່ງ ເພື່ອໃຫ້ພີ່ນ້ອງເຫັນແບບຊັດເຈນເລີຍເນາະພີ່ນ້ອງເນາະ. ແຕ່ວ່າຂ້າພະເຈົ້າກໍຊິຄ່ອຍຖ່າຍວິດີໂອໃຫ້ພີ່ນ້ອງເຫັນ ຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ແລະຢູ່ທາງຂ້າງບ່ອນເຂົາລ້ຽງປານີ້ນະ ອັນນີ້ກໍແມ່ນບ່ອນເກັບນ້ຳ ເກັບນ້ຳ ແຕ່ວ່າບ່ອນເກັບນ້ຳບໍ່ແມ່ນນ້ຳເສຍພີ່ນ້ອງ ນ້ຳທີ່ມັນລົ້ນອອກຈາກໜອງຫັ້ນນະ ອອກຈາກບ່ອນທີ່ເຂົາເກັບປາ ແລ້ວກໍນ້ຳກໍຊິລະບາຍລົງໄປນີ້ພີ່ນ້ອງ ວ່າຊະ. ອັນນີ້ຄືບ່ອນເກັບນ້ຳ ບ່ອນລະບາຍນ້ຳກໍວ່າໄດ້ ເພາະວ່າຢູ່ລຸ່ມມັນກໍຊິມີປະຕູເປີດປິດວ່າຊະເນາະພີ່ນ້ອງເນາະ. ນາງຫັດສະດີ ຄ່ອຍໆຍ່າງໄປລູກ ໃຫ້ພີ່ໃຫ້ນ້ອງເບິ່ງນຳເດີລູກເດີ. ອັນນີ້ບ່ອນເຂົາລ້ຽງປາຂະໜາດໃຫຍ່ເລີຍ ເພື່ອໃຫ້ພີ່ໃຫ້ນ້ອງຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ຖືວ່າໃຫຍ່ແບບບໍ່ມີໃຜຄືພີ່ນ້ອງ ແລ້ວກໍບໍ່ຄືໃຜວ່າຊະ. ອັນນີ້ເປັນບ່ອນລ້ຽງປາ ຫຼື ບ່ອນເພາະພັນປາຂະໜາດໃຫຍ່ເລີຍ ເຮັດກ່ຽວກັບການປະມົງວ່າຊັ້ນເນາະ ພີ່ນ້ອງເນາະ ກ່ຽວກັບການປະມົງ ບ່ອນກ່ຽວກັບການປະມົງ ບ່ອນລ້ຽງປາວ່າຊັ້ນເນາະ ພີ່ນ້ອງເນາະ. ສົ່ງເພື່ອເປັນສະບຽງອາຫານທາງດ້ານການກະເສດ ການປະມົງນີ້ແຫຼະພີ່ນ້ອງເນາະ ພີ່ນ້ອງ ສົ່ງຂາຍອອກທ້ອງຕະຫຼາດ ແລ້ວກະອອກຕ່າງປະເທດ ແລ້ວກະຂາຍໃຫ້ພີ່ໃຫ້ນ້ອງຢູ່ໃນສວນກ້ວຍສວນທຸລຽນເຮົາ. ແຕ່ວ່າເພິ່ນເຮັດສຳເລັດແລ້ວນະພີ່ນ້ອງ ກໍສະແດງວ່າບ່ອນນີ້ເປັນບ່ອນແຫຼ່ງອາຫານທີ່ອຸດົມສົມບູນທີ່ສຸດວ່າຊະ ທີ່ຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ເປັນບ່ອນຜະລິດອາຫານທາງດ້ານການປະມົງວ່າຊະ ບ່ອນທີ່ເພີເຟັກທີ່ສຸດວ່າຊະເນາະ ພີ່ນ້ອງເນາະ. ຂ້າພະເຈົ້າໄດ້ສຳພາດພະນັກງານນະ ກໍຄິດວ່າບໍ່ເຫິງລະ ເພິ່ນກໍຊິໄດ້ລົງມື ເພິ່ນຊິໄດ້ລົງມືເອົາປາມາເພາະພັນ ແລ້ວກໍມາລ້ຽງເລີຍພີ່ນ້ອງເນາະ. ແຕ່ວ່າແນວພັນປານີ້ ຂ້າພະເຈົ້າໄດ້ຖາມພະນັກງານວ່າ ຈັກເພິ່ນຊິເອົາມາແຕ່ໃສ ແຕ່ວ່າຂ້າພະເຈົ້າກໍບໍ່ທັນຮູ້ ຫຼືວ່າພະນັກງານເພິ່ນປະຈຳການຢູ່ນີ້ກໍຍັງບໍ່ທັນໄດ້ຮູ້ວ່າຊະ. ແຕ່ວ່າເພິ່ນກໍຊິເອົາແນວພັນມາລ້ຽງຫັ້ນແຫຼະພີ່ນ້ອງ ເນາະ ພີ່ນ້ອງເນາະ. ຄ່ອຍໆເບິ່ງນຳກັນເດີພີ່ນ້ອງ. ເອົາ ນາງຫັດສະດີ ເຈົ້າຄ່ອຍຍ່າງໆໄປລູກ ຍ່າງໃຫ້ພີ່ໃຫ້ນ້ອງເບິ່ງພາບອັນສວຍສົດງົດງາມ ພາບຢ່າງຊັດເຈນໄປນຳກັນເນາະ. ເທິງງາມເທິງໃຫຍ່ພີ່ນ້ອງ ງາມອີ່ຫຼີ ແລ້ວກໍໃຫຍ່ອີ່ຫຼີ ແລ້ວກໍຂ້າພະເຈົ້າບໍ່ເຄີຍເຫັນວ່າຊະ ໄດ້ກັບມາຖ່າຍຄລິບອີກບາດໜຶ່ງ ເພື່ອໃຫ້ພີ່ໃຫ້ນ້ອງເຫັນຢ່າງຊັດເຈນເລີຍ. ເອົາ ນາງຫັດສະດີ ຄ່ອຍໆຍ່າງໄປນຳກັນ. ເອົາ ອັນນີ້ເປັນພາບບັນຍາກາດ ນາງຫັດສະດີກຳລັງຫຼິ້ນນ້ຳໃນອ່າງເນາະ ເນາະ ພີ່ນ້ອງເນາະ. ອັນນີ້ຄືນ້ຳໃນບ່ອນເພິ່ນລ້ຽງປາ ທີ່ວ່າເພິ່ນປ່ອຍໃສ່ສົມບູນແບບເລີຍ ເຕັມອ່າງເລີຍພີ່ນ້ອງ. ໃຫ້ພີ່ນ້ອງຄ່ອຍເຫັນໄປນຳກັນອີກບາດໜຶ່ງເນາະ ພີ່ນ້ອງເນາະ. ຄ່ອຍໆເຫັນໄປນຳກັນ ແລ້ວກໍຂ້າພະເຈົ້າກໍຄ່ອຍເກັບພາບໃຫ້ພີ່ນ້ອງເຫັນຢ່າງຊັດເຈນເລີຍເນາະ ພີ່ນ້ອງເນາະ. ນາງຫັດສະດີ ເຈົ້າພາພີ່ນ້ອງນຳທ່ຽວອ່າງບ່ອນເຂົາລ້ຽງປານີ້ລູກ. ອັນນີ້ຄືນາງຫັດສະດີເພິ່ນນຳທ່ຽວ ເພິ່ນກໍພາພີ່ພານ້ອງເກັບພາບບ່ອນເພິ່ນເພາະພັນປາ ແລ້ວກໍບ່ອນເພິ່ນລ້ຽງປາ ຂາຍອອກທ້ອງຕະຫຼາດເນາະ. ເພິ່ນປ່ອຍນ້ຳໃສ່ເຕັມແລ້ວບໍ່ ນາງຫັດສະດີ? ເຖິງເນາະ. ໂອ້ ໂອເຄເລີຍ. ມື້ນີ້ເປັນພາບບັນຍາກາດມາພ້ອມນາງຫັດສະດີເນາະ ພີ່ນ້ອງເນາະ. ຖ້າວ່າພີ່ນ້ອງຜູ້ໃດໄດ້ມາດິນນະ ມາຢາມພີ່ນ້ອງບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ ກໍຢ່າລືມມາແວະມາຢາມເດີພີ່ນ້ອງ ມາທ່ຽວຊົມ ມາເບິ່ງຕົວຈິງນະ ນຳກັນວ່າສ່ຳໃດ ມັນຊິສ່ຳໃດຫັ້ນນະເນາະ ພີ່ນ້ອງເນາະ. ອັນນີ້ຄືທໍ່ນ້ຳ ທໍ່ນ້ຳຂະໜາດໃຫຍ່. ນາງຫັດສະດີ ເຈົ້າໄປຢືນຢູ່ພຸ້ນເບິ່ງ ໃຫ້ພີ່ນ້ອງເບິ່ງທໍ່ນ້ຳ. ເອົາ ທໍ່ນ້ຳຂະໜາດໃຫຍ່ ຂະໜາດນາງຫັດສະດີກໍຍັງຂຶ້ນໄດ້. ເຈົ້າລອງຂຶ້ນທໍ່ນ້ຳເບິ່ງລູກ ໃຫ້ພີ່ນ້ອງເບິ່ງວ່າມັນໃຫຍ່ສ່ຳໃດຫັ້ນນະ. ທໍ່ນ້ຳຂະໜາດໃຫຍ່ວ່າຊະ ຂະໜາດນາງຫັດສະດີນີ້ຍັງແລ່ນໄດ້ວ່າຊະ. ທໍ່ນ້ຳເພິ່ນລູດຂຶ້ນມາແຕ່ຫ້ວຍນະພີ່ນ້ອງ ລູດມາແຕ່ຫ້ວຍ ເອົາມາໃສ່ໃນບ່ອນລ້ຽງປາເຮົາ. ບ່ອນລ້ຽງປານີ້ໃກ້ກັບຫ້ວຍເດ້ພີ່ນ້ອງ. ຫ້ວຍນີ້ກໍມີນ້ຳລະບາຍເລີຍ ໄຫຼເລີຍຕະຫຼອດ 24 ຊົ່ວໂມງ ພີ່ນ້ອງເນາະ. ອັນນີ້ຄືມຸມຂ້າງ ມຸມຂ້າງຂອງບ່ອນເພິ່ນລ້ຽງປາພີ່ນ້ອງ. ມຸມຂ້າງມຸມກາງເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄ່ອຍເຫັນໄປນຳກັນ. ເອົາ ນາງຫັດສະດີ ເຈົ້າຍ່າງໆ ປີຈັກໜ່ອຍລູກ. ນີ້ຖືວ່າບ່ອນລ້ຽງປາທີ່ສົມບູນແບບທີ່ສຸດ ທີ່ບໍ່ເຄີຍເຫັນມາກ່ອນພີ່ນ້ອງ. ອັນນີ້ເປັນຄລິບທີສອງເດີພີ່ນ້ອງເດີ ເປັນຂ້າພະເຈົ້າມາຖ່າຍເທື່ອທີສອງ ຖ່າຍຢ່າງຊັດເຈນເລີຍ ໄດ້ສຳພາດພະນັກງານເພິ່ນໂຕຈິງສຽງຈິງເນາະພີ່ນ້ອງເນາະ. ມື້ນີ້ຄລິບຕົວວາງແລ້ວຫັ້ນ ຂ້າພະເຈົ້າກໍໄດ້ມາເກັບພາບລົງຄລິບຕົວທີໜຶ່ງຫັ້ນນະ ແຕ່ວ່າກໍບໍ່ໄດ້ສຳພາດພະນັກງານ ແຕ່ວ່າຄລິບຕົວທີສອງນີ້ນະ ຂ້າພະເຈົ້າຖ່າຍວິດີໂອດຽວນີ້ກໍໄປຖາມພະນັກງານຢ່າງຊັດເຈນເລີຍວ່າ ເຫດການເພິ່ນເຮັດ ຈັ່ງຊີ້ຈັ່ງຊີ້ນະ ຂ້າພະເຈົ້າກໍໄດ້ຖາມເພິ່ນວ່າ ເພິ່ນເອົາປານັ້ນປານີ້ມາລ້ຽງຫັ້ນນະ ໄດ້ຖາມພະນັກງານຕົວຈິງນະ ຄືຂ້າພະເຈົ້າຖາມເພິ່ນມາບາງແລ້ວວ່າ ເພິ່ນຫຼັກໆນີ້ເພິ່ນຊິລ້ຽງປານິນພີ່ນ້ອງ ແຕ່ຕໍ່ມາກໍປາກິນຫຍ້າອີ່ຫຍັງນີ້ແຫຼະພີ່ນ້ອງເນາະ ພີ່ນ້ອງເນາະ. ມື້ນີ້ເປັນພາບບັນຍາກາດ ນາງຫັດສະດີເພິ່ນພາພີ່ນ້ອງມານຳທ່ຽວເບິ່ງວ່າອ່າງລ້ຽງປາທີ່ຂະໜາດໃຫຍ່ນະພີ່ນ້ອງ. ນາງຫັດສະດີເພິ່ນກະພາພີ່ນ້ອງມາທ່ຽວຊົມພາບບັນຍາກາດຕົວຈິງເລີຍພີ່ນ້ອງ ໃຫ້ພີ່ນ້ອງເຫັນຢ່າງຊັດເຈນໄປນຳກັນເນາະ. ອັນນີ້ຄືມຸມຂ້າງ ນາງຫັດສະດີຈະຍ່າງຕໍ່ໆໄປເບິ່ງ ແລ່ນໆ ຍ່າງໆຕໍ່ໄປໃຫ້ພີ່ນ້ອງຄ່ອຍເຫັນໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືພາບມຸມຂ້າງເດີພີ່ນ້ອງ ຖືວ່າກວ້າງໃຫຍ່ຍາວພີ່ນ້ອງ ແຕ່ວ່າຍ່າງອ້ອມຮອບບ່ອນເພິ່ນລ້ຽງປານີ້ກໍໃຊ້ເວລາຫຼາຍຊົ່ວໂມງເຕີບກໍບໍ່ຮອບແລ້ວພີ່ນ້ອງ ເພາະວ່າມັນໃຫຍ່ ມັນກວ້າງອີ່ຫຼີພີ່ນ້ອງ ທັງໃຫຍ່ທັງຍາວອີ່ຫຼີວ່າຊັ້ນເນາະພີ່ນ້ອງເນາະ. ພີ່ຫັດ ຫັດ ຫັດ ຫັດເອີຍ ຂະໜາດນາງຫັດສະດີເພິ່ນແລ່ນໄປແລ່ນມາກໍຍັງເຫື່ອແຕກນະພີ່ນ້ອງເນາະ ພີ່ນ້ອງເນາະ. ນີ້ຂ້າພະເຈົ້າຊິເກັບພາບສ່ວນໃດສ່ວນໜຶ່ງໃຫ້ພີ່ນ້ອງເຫັນພາບບັນຍາກາດຕົວຈິງນະພີ່ນ້ອງ ບ່ອນເພິ່ນລ້ຽງເພາະພັນປາ ບ່ອນເພິ່ນລ້ຽງປາຂະໜາດໃຫຍ່ວ່າຊະ. ອັນນັ້ນຕູບຂາວໆນະພີ່ນ້ອງ ຢູ່ໂນ້ນຫັ້ນ ແມ່ນບ່ອນພະນັກງານ ຫຼືວ່າວິຊາການເພິ່ນພັກວ່າຊະ. ເວລາເພິ່ນເຂົ້າວຽກ ເພິ່ນຈະມາເຂົ້າຢູ່ນີ້ພີ່ນ້ອງ ເຂົ້າເຮັດກ່ຽວກັບບ່ອນເພາະພັນປານີ້ນະ. ເວລາເພິ່ນພັກວຽກ ເພິ່ນກໍໄປພັກຢູ່ເທິງຫັ້ນ ກັບພີ່ນ້ອງຄົນລາວເຮົານີ້ແຫຼະພີ່ນ້ອງ ມາແຕ່ທົ່ວຂົງເຂດປະເທດລາວ ເພິ່ນມາທຳງານ ທຳງານຫຼາຍປີ ເພິ່ນກໍຊ່ຽວຊານທາງດ້ານກ່ຽວກັບບ່ອນເພິ່ນເຮັດໜອງປານະພີ່ນ້ອງເນາະ ພີ່ນ້ອງເນາະ. ທ້າຍສຸດກໍຂໍຂອບໃຈເດີພີ່ນ້ອງ. ມື້ນີ້ຂ້າພະເຈົ້າໄດ້ເກັບພາບບັນຍາກາດກ່ຽວກັບໜອງປາບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ມື້ນີ້ນາງຫັດທະດີເພິ່ນພາພີ່ນ້ອງມານຳທ່ຽວບ່ອນເພາະພັນປາຂະໜາດໃຫຍ່ເນາະ ພີ່ນ້ອງເນາະ. ອັນນີ້ຄືນາງຫັດທະດີ ນ້ອງນາງພຸດສະດີ ໂຕຈິງສຽງຈິງເລີຍ. ເພິ່ນກະມາຢູ່ສວນກ້ວຍ 2-3 ປີແລ້ວພີ່ນ້ອງ ເພິ່ນກະໃຫຍ່ຄາສວນກ້ວຍນີ້ແຫຼະ ແຕ່ວ່າຊ່ວງນີ້ເພິ່ນພັກຮຽນເນາະ ນາງຫັດທະດີເນາະ. ເຈົ້າພັກຮຽນແຕ່ວ່າລູກ? ໂດຍ. ແນມເບິ່ງກ້ອງນີ້ລູກ ໃຫ້ພີ່ນ້ອງເຫັນນຳກັນ. ອັນນີ້ຄືນາງຫັດທະດີເດີພີ່ນ້ອງ ບໍ່ແມ່ນນາງພຸດສະດີເດີ. ແນມມາອີກລູກ ແນມໃຫ້ພີ່ນ້ອງເຫັນ. ຂໍຂອບໃຈ FC ເພິ່ນແດ່ລູກ. ຂອບໃຈ. ນາງຫັດທະດີເພິ່ນກໍຍັງເວົ້າບໍ່ທັນເກັ່ງ ເພິ່ນວ່າຂອບໃຈ. ຂໍຂອບອົກຂອບໃຈເດີພີ່ນ້ອງ FC ຜູ້ຕິດຕາມຄລິບຂອງຄູອອນ ມະນີວົງ ກໍຂໍຂອບອົກຂອບໃຈຫຼາຍໆເດີ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍທຸກຄົນເດີ. ນາງຫັດທະດີ ບາຍບາຍແດ່. ບາຍ. ບາຍບາຍ ກໍແນມກ້ອງແດ່.